ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງເນາະ. ຕອນເຊົ້າເຮົາກະໄປຕັດໄມ້ກັບອັນນ້ອງຕຸນເນາະ ແລ້ວກະມັນແດດເນາະ ໂທລະສັບມັນຮ້ອນ ມັນເດ້ງ. ຕອນນີ້ເຮົາກະເຮັດອັນຮາງລິນໃຫ້ແມ່ເຖົ້າແລ້ວເປັນທີ່ຮຽບຮ້ອຍເນາະ. ເພິ່ນໄປຫາໜໍ່ໄມ້ມາເນາະ ເພິ່ນຍັງບໍ່ຮູ້ ເພິ່ນໄປອັນເກັບອັນຜັກຂີ້ເຫຼັກເນາະ. ສ່ວນນ້ອງຕຸນກັບບ່າວຈະມ່ຳກະເຮັດເປັນທີ່ຮຽບຮ້ອຍເນາະ. ມາລໍລຸ້ນກັນເນາະ ເພິ່ນຊິດີໃຈບໍ່. ບໍ່ມີຫຍັງກໍຊ່ອຍເຫື່ອຊ່ອຍແຮງເນາະ ພໍ່ແມ່ພີ່ນ້ອງ. ສະບາຍດີນ້ອງຕຸນ. ສະບາຍດີ. ເມື່ອຍບໍ່ມື້ນີ້? ເມື່ອຍຢູ່ແມ່ນບໍ່? ໄປຕັດໄມ້ມາເຮັດກັບນ້ອງເພິ່ນ ແລ້ວທ່ຽງພໍດີເນາະ. ເຈົ້າຊິກິນເຂົ້າກັບຫຍັງນ້ອງຕຸນ? ຍັງບໍ່ຮູ້ ລໍຖ້າແມ່ເຖົ້າມາບໍ່? ເພິ່ນກະເມື່ອຍເນາະ. ນ້ຳບ່າວໃຫ້ໝ່ຳກະເຮັດເປັນທີ່ຮຽບຮ້ອຍກັບນ້ອງຕຸນ ໃຫ້ເພິ່ນທຳຄວາມສະອາດ ພໍດີປິດຝາໄວ້ເນາະ. ຝົນຕົກມາແລ້ວກະລ້າງ ແລ້ວກະໃຊ້ໄດ້ເລີຍເນາະ. ເຮັດພໍໄດ້ໃຊ້ ພໍ່ແມ່ພີ່ນ້ອງ ພໍບໍ່ໄດ້ຊື້ນ້ຳເນາະ. ນ້ອງແອນນາ ແມ່ຈະໄປໃສຈ້ະ? ຢູ່ເທິງເນາະ ເພິ່ນຫາກະມາແຕ່ຂວດຖ່ານ ເພິ່ນພັກຜ່ອນ. ໂອ້ ດີໃຈແລ້ວ ໄດ້ເຮັດຮາງລິນໃຫ້ແມ່ເຖົ້າແລ້ວເນາະ. ນ້ອງຕຸນກໍຂວດຖ່ານນຳແມ່ບໍ່? ມື້ນີ້ບໍ່ໄດ້ໄປຕັດຟືນແລ້ວເນາະ ຖົມແຫຼະ ບໍ່ໄດ້ໄປຫາຟືນໄວ້ບໍ່? ບໍ່ໄດ້ໄປ. ລາວໄປເກັບແຖວໃດແມ່ເຖົ້າ? ກົກມ່ວງໄຂ່ ໄປຜູ້ດຽວເລີຍ. ນ້ຳເພິ່ນພໍດີຄຶ້ມໆຝົນເນາະ ຕອນນີ້ກະຄຶ້ມຝົນຢູ່ເນາະ. ຮາງລິນນ້ອຍໆໃຫ້ແມ່ເຖົ້າເນາະ. ພໍດີໄດ້ນ້ຳແລ້ວນີ້ ມື້ອື່ນພຸ້ນແຫຼະ ຄັນວ່າມັນລ້າງກ້ຽງ ທັງເທິງກ້ຽງແລ້ວກະສາມາດໂຕ່ງໃຊ້ໄດ້ເລີຍເນາະ. ຕອນນີ້ກໍຊິໄດ້ໄປຮັບລູກໂຕໂນ່ຈັກໜ່ອຍກ່ອນ. ນັ່ງຫຼິ້ນນຳນ້ອງຕຸນໜ້ອຍໜຶ່ງ ພັກຜ່ອນແລ້ວກໍຊິໄດ້ກັບ. ໃຜໄປຊື້ນ້ຳກ່ອນຈ້ະ ມາກິນນ້ຳເຢັນ. ເອົາ ສູ້ຕໍ່ໄປເນາະ ແມ່ເຖົ້າເພິ່ນກໍໄປເກັບຜັກຂີ້ເຫຼັກຄົນດຽວບໍ່ ຫຼືໄປນຳເຂົາ ນ້ອງແຫຼ? ແຕ່ລະເທື່ອໄປກັບນ້ອງແຫຼບໍ່? ເອົາ ເພິ່ນຢາກເວົ້າຄ່ອຍໜ້ອຍໜຶ່ງ ບໍ່ຄ່ອຍໄດ້ຍິນ. ເບິ່ງບັນຍາກາດລອບໆນີ້ແຫຼະ ພໍ່ແມ່ພີ່ນ້ອງ. ໄດ້ຈັກສອບແລ້ວນະ? ຫາກໍຂວດບໍ່? ຂວດເຊົ້ານີ້ບໍ່? ຄຶ້ມ. ໂອ້ ນ້ຳເພິ່ນ ສຽງປາກບ່າວຈະ ສີ່ຫ້າໂຕ ໂຕແມ່ໂຕຜູ້ນຳ ໂຕຜູ້ດຳເດ້ແຫຼະ. ຍັງຢູ່ ຖ້າແມ່ມາພຸ້ນແຫຼະຈຶ່ງໄດ້ກິນເຂົ້າແມ່ນບໍ່? ຖ້າກິນພ້ອມກັນບໍ່? ເພິ່ນກໍບໍ່ຄ່ອຍປາກຄ່ອຍເວົ້າເນາະ. ຂອບໃຈອ້າຍໝ່ຳເດີ ມາເຮັດຊ່ອຍທາງລິນ. ເພິ່ນກໍອວຍພອນໃຫ້ບ່າວຈະໝ່ຳເນາະ. ບໍ່ເປັນຫຍັງເນາະ ຖືວ່າຊ່ອຍກັນເນາະ. ອັນນີ້ກະເຮັດຮັງລິນໃຫ້ແມ່ເຖົ້າແຫຼະ ອ້າຍກະຊິໄດ້ກັບເດີ ກັບກ່ອນເດີ. ເອົາ ສະບາຍດີນ້ອງຕຸນເນາະ ພັກຜ່ອນກິນເຂົ້າ. ພໍດີແມ່ເຖົ້າມາ ພໍດີຄຶ້ມຝົນ ມັນລ້າງຄັກໆ ແລ້ວຂ້ອຍເປີດຝາອອກ ໂຕ່ງນ້ຳຝົນເດີບັດນີ້ເດີ. ເອົາ ອ້າຍເມືອກ່ອນບັດນີ້. ເອົາ ຍິ້ມງາມເບິ່ງດູ. ອ່ະ ມາຮອດນີ້ກະມາເຊີໄພແມ່ເຖົ້າເລີຍເນາະ. ບ່າວຈຳໝ່ຳກະຊິໄດ້ຂໍໂຕລາພໍ່ແມ່ພີ່ນ້ອງເນາະ. ກະຂອບບຸນຂອບຄຸນເນາະ ປ້າວັນ ທີ່ຊ່ອຍເຫຼືອຄອບຄົວບ່າວຈຳໝ່ຳມາຕະຫຼອດມາເນາະ, ບໍ່ວ່າຈະເປັນເຂົ້າສານອາຫານແຫ້ງເນາະ ຄ່າຢູກຄ່າຢາ. ກະຂໍໃຫ້ຄອບຄົວປ້າວັນຈົ່ງມີສຸຂະພາບຮ່າງກາຍແຂງແຮງເນາະ, ປາສະຈາກໂລກໄພໄຂ້ເຈັບເດີ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ, ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ ໝັ້ນຍືນ ໝັ້ນຍືນເດີປ້າວັນເດີ. ອັນນີ້ກໍແລ້ວແລ້ວເນາະ, ແມ່ເຖົ້າເພິ່ນມາ ເພິ່ນຊິວ່າຈັ່ງໃດ? ເພິ່ນມາເພິ່ນກໍຊິພັກຜ່ອນໜ້ອຍໜຶ່ງ ແລ້ວກໍອາບນ້ຳເນາະ, ເພິ່ນຊິເຫັນຮັງລິນ ຊ່ອຍເຫຼືອກັນເນາະ. ໂອເຄເນາະ, ບ່າວຈຳໝ່ຳກໍຊິໄດ້ກັບກ່ອນເນາະ ຕອນນີ້ເນາະ, ໄປຮັບລູກໂຕໂນ່ແລ້ວບັດນີ້ ທ່ຽງລະ. ສຸດທ້າຍນີ້ກໍຂໍຝາກພໍ່ໆແມ່ໆເນາະ ພີ່ໆນ້າໆເນາະ ທີ່ໜ້າຮັກເນາະ, ຝາກເປັນກຳລັງໃຈບ່າວຈຳໝ່ຳແດ່ເດີ. ກົດຕິດຕາມບ່າວຈຳໝ່ຳ ກົດໄລກົດແຊເນາະ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳເນາະ. ບ່າວຈຳໝ່ຳກໍຊິມາກັບມາຖ່າຍຄລິບຄືເກົ່າເນາະ, ເນື່ອງຈາກວ່າຫາຍໜ້າຫາຍຕາໄປດົນຫຼາຍເນາະ, ເທື່ອພໍ່ແມ່ຄິດຮອດຄິດເຖິງເນາະ. ໂດຍ ເປັນກຳລັງໃຈບ່າວຈຳໝ່ຳ ຄອບຄົວບ່າວຈຳໝ່ຳແດ່ເດີເນາະ. ຈັກໜ່ອຍຈຶ່ງຊິຍ່າງມາຫາແມ່ເຖົ້າອີກເນາະ. ເຮັດພໍໄດ້ໂຕ່ງນ້ຳ ພໍ່ແມ່ພີ່ນ້ອງເອີຍ, ຂີ້ຕົນເພິ່ນ ບໍ່ມີໃຜເຮັດເນາະ. ນີ້ ມີຫຍັງກໍຊ່ອຍເຫຼືອກັນ. ແມ່ເຖົ້າຄຳກໍສ່ຳແມ່ເຖົ້າຜູ້ໜຶ່ງເນາະ ທີ່ບ່າວຈຳໝ່ຳກະແພງຄືແມ່ເຖົ້າແທ້ໆເນາະ, ໄປມາຫາສູ່ ມີຫຍັງກໍແບ່ງປັນນ້ຳໃຈເນາະ. ໂດຍ ເອົາ ເຈີກັນຄລິບໜ້າ ພໍ່ແມ່ພີ່ນ້ອງ, ຂໍກ່າວຄຳວ່າ ສະບາຍດີ ສະບາຍດີ.